ມາຈັບຫົວມຶງກິນອີກແຫຼະ. ໄປແລ້ວແມ່ ໄປ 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 ໄປ. ວ່າເດີ ການປ່ອຍອຽງ. ເອົາ ສູ ແລ້ວກໍນອນບ່ອນເກົ່າ. ໂອ້ ໄປແລ້ວແມ່. ເອົ້າ ປຸ້ຍ ໂຟກັສທີ່ໂຕອຽນເລີຍດູ. ປ່ອຍໄປແລ້ວນີ້ ຍັງບໍ່ສະເດັດ. ຮັລໂຫຼ ຮັລໂຫຼ. ເຮົາຊິໄປໃສນີ້? ວັດນີ້ເຮົາຊິໄປທຳບຸນກັນເນາະ ຢູ່ວັດຖ້ຳຄອກມ້າຈ້າ. ໄປວັດຖ້ຳຄອກມ້າ. ໃຜຢູ່ທາງຫຼັງ? ເຮັດບຸນຍົວໆຈ້າ. ເຮົາກໍຕ້ອງພາໝູ່ໄປເຮັດບຸນຈັກໜ່ອຍ. ເຂົາຢູ່ວ່າມຶງ ເອົ້າ ອີປຸ້ຍລືມສູ ມຶງ ທາງມັນບໍ່ໄດ້ ລ່າສຸດ ລືມທາງຈ້າ. ອີໂບນີ້ ອີໂບນີ້ ກູວ່າໂຫດແລ້ວນະ ອີປຸ້ຍໂຫດກວ່າອີໂບອີກ. ຫາກໍມາບາງໜຶ່ງນີ້ນະ ເມືອທາງເກົ່າ. ລ່າສຸດຊິພາກູໄປຊະແລ້ວ. ຄົນ ມື່ນນະ. ບໍ່ເປັນນຳມຶງຫັ້ນແຫຼະ. ບໍ່ໄດ້ຖ່າຍຈ້ະ ບໍ່ໄດ້. ອ່ະ ດຽວເຮົາໄປເຈີກັນຢູ່ທີ່ວັດເລີຍເນາະ. ນີ້ເຮົາມາເຮັດບຸນ ເມື່ອກີ້ນີ້ກໍໄປຖວາຍນ້ຳແລ້ວ. ອຸ້ຍ ບາດນີ້ກະ ຄືເປີ້ນເລີຍ. ເອົ້າ ກູແສບຕາກັບຜ້ານີ້. ສີສະທ້ອນ ໄປເບິ່ງຈັກສີສົ່ງແດ່. ສີຂຽວເປັນສຽງມາ ສຽງສະທ້ອນຈ້າ. ຄົນຈີນມັກໃສ່ຈັ່ງຊີ້ຄືບໍ່? ເຂົາອາດຈະບໍ່ຮູ້ວ່າ ລ່າສຸດຄືວ່າຄົນຈີນວ່າ ຕອນຍ້ອມຜົມເດ້ ຄືຫວຽດ. ເກືອບກູຍ້ອມຜົມມາ ຖາມກູວ່າຄົນຫວຽດຫວາ? ຄົນຫວຽດຫວາ? ສະປີກຫວຽດນຳເລີຍຈ້າ. ຄົນຈີນ ເວີຍ ຄົນຈີນ. 你好 大家好. ຄັນຊິຍ່າງໄປຂະໜາດນັ້ນເນາະ ເຮົາຍ່າງໄປຮອດໄທເລີຍກໍໄດ້ເດ້. ໄດ້ຫວາ? ອາດຈະຂະໜາດນັ້ນເນາະ ຫຼືແນວໃດ? ຈັບແລ້ວຫ້າມກິນເດ້. ມັນຍັງຊິກິນອີກນະ ມັນຊິເຈັບ ມັນຊິກິນຢູ່. ມັນກິນບໍ່ໄດ້ ບໍ່ກິນແລ້ວຫວາຈ້າ? ອ້າວ ລອຍໄປແລ້ວແມ່ ມາຈັບຫົວມັນກິນອີກແລ້ວ. ໄປແລ້ວແມ່ ໄປ ໄປ ໄປ. ວ່າເດີ ການປ່ອຍອຽງ. ເອົາ ສູ ແລ້ວກໍນອນບ່ອນເກົ່າ. ໂອ້ ໄປແລ້ວແມ່. ເອົ້າ ອຸ້ຍ ໂຟກັສທີ່ໂຕອຽນເລີຍດູ. ປ່ອຍໄປແລ້ວນີ້ ຍັງບໍ່ສະເດັດ. ພາລະກິດໃນການປ່ອຍອຽນມື້ນີ້ເປັນຈັ່ງໃດ ແອັບເປິ້ນ? ເດັດເນາະ ອາດຈະໄປເລື່ອງຂອງມັນນະ ປ່ອຍໄປແລ້ວ. ແລະຕອນນີ້ເຮົາກໍປ່ຽນ ສະຖານທີ່ຈ້າ ເປັນວັດ ຖ້ຳຄອກມ້າ ຖ້ຳຄອກມ້າ. ສາລິດາ ພິມມະສານ ຢາກກິນໝີ່ກ້ອງ ຫາໝີ່ກ້ອງຈ້າ. ອັນນີ້ຂອງໃຜ? ອັນນີ້ຂອງອີປຸ້ຍ ນີ້ບໍ່ສົມຄວນເດ້ນີ້ ໜ້າຈະເປັນອີປັອບ ປັອບປີ້ເລີຟ. ເຮົາຊິສຳພາດເນາະ ເປັນຈັ່ງໃດໃນການສ່ຽງຊີ ໄປວັດສອງວັດ ເປັນການສ່ຽງຊີສອງຄັ້ງ ຜົນທີ່ໄດ້ຮັບຄືບໍ່ດີ. ເບິ່ງໜ້ານີ້ແຫຼະ ວັດທຳອິດ ໃບທີຫ້າ ເຄາະເຂັນມາກນັກ. ອ່ານປະໂຫຍກດຽວ ກູຖິ້ມເລີຍ ໄປນຳໂຕອຽນກູຫັ້ນແຫຼະ. ມາວັດລ່າສຸດ ວັດຖ້ຳຄອກມ້າ ຈົກໃບທີ 19 ວາຈາທ່ານໃຫ້ລະວັງໃຫ້ໜັກ. ສົ່ງຄືນຈ້າ. ອີກໜຶ່ງສະຖານທີ່ທີ່ງາມໃນຖ້ຳຄອກມ້າ ແນະນຳເລີຍ ຈະຕ້ອງມາ. ມາຮອດຖ້ຳຄອກມ້າແລ້ວບໍ່ມານີ້ຄືບໍ່ມານະ ມາບໍ່ຮອດນະ. ມື້ນີ້ເຮົາໄດ້ນາງສາວນະຄອນຫຼວງປະຈຳປີ 2019 ມາເປັນຄົນຖ່າຍຮູບໃຫ້ ຖືວ່າເປັນກຽດ ເປັນກຽດເຮົາໄດ໋ຄຸນ ຕ້ອງບອກລູກບອກຫຼານໃນອະນາຄົດ. ຮູບມຶງໄດ້ມາຈາກໃສ? ທາງຢູທູບແລ້ວ ຄວາມຮູ້ສຶກເປັນຈັ່ງໃດ? ຮ້ອນ ມີແຕ່ຜູ້ເຖົ້າ ຜູ້ຊາຍກໍບໍ່ມີ. ກໍເລີຍມີແຜນຊົ່ວຮ້າຍຂຶ້ນມາວ່າ ຮັລໂຫຼ ຮັລໂຫຼ ສູມາກາຍນີ້ນະ ກັບ ລຸກເລີຍ ລຸກເລີຍແລ້ວ ກໍໄດ້ຄານ ຢຽບຄານ ອັນນັ້ນຄືຄານ ເຂົາຫັ້ນຄານຂອງແທ້ ນຳຫຼັງສຸດ. ຈື່ໄວ້ເດີ ທຸກສະຖານທີ່ ເຮົາສາມາດເຮັດໄດ້ທຸກຢ່າງທີ່ເຮົາບໍ່ເຄີຍເຮັດໃນຊີວິດມາກ່ອນ ເພາະວ່າເຮົາຖືກອັນຄະຕິປະຈຳໃຈກໍຄື ເຂົາເຈົ້າເຫັນເຮົາເທື່ອດຽວ ເຂົາເຈົ້າກໍບໍ່ເຫັນເຮົາອີກແລ້ວ ເຂົາເຈົ້າບໍ່ຈື່ດອກ. ຢ່າໄປອີກ. ຢ່າໄປອີກ ຈື່ໄວ້ ຈື່ຮ້ານຫັ້ນໄວ້ ຢ່າໄປເທື່ອ ເຂົາຈະຈື່ໜ້າມຶງແລ້ວບັດນີ້. ແລະແລ້ວເຮົາກໍກັບມາສະຖານທີ່ເດີມ ກໍຄືບ່ອນນອນເຮົາເອງຈ້າ. ຕອນນີ້ກໍເປັນເວລາປະມານ 8 ໂມງຍັງ ຫຼັງຈາກທີ່ເຮົາອອກໄປຈາກບ້ານເປັນເວລາ 12 ໂມງຕອນສວຍ ເຮົາກໍເດີນທາງໄປຕະເວນຊື້ໂຕອ້ຽນ ເພື່ອໄປປ່ອຍ ແລ້ວກະຊື້ນ້ຳໄປຖວາຍຢູ່ທີ່ວັດຖ້ຳລືສີ ແລ້ວກະວັດຖ້ຳຄອກມ້າ. ເຮົາໄດ້ໄປເຮັດບຸນໃນຮອບນັບບໍ່ຖ້ວນ. ຕ້ອງຂໍຂອບໃຈປຸ້ມປຸ້ຍເນາະ ຂອບໃຈຫຼາຍໆ ທີ່ວ່າມື້ນີ້ພາເຮົາໄປຕະເວນເຮັດບຸນ. ມັນເປັນໂອກາດດີ ກໍຄືເປັນວັນຄ້າຍວັນເກີດຂອງຕົວເອງ ກໍເລີຍຢາກເຮັດສິ່ງດີໆ ແລະເຮົາກໍຂໍຈົບຄລິບສ່ຳນີ້. ຫວັງວ່າທຸກຄົນອາດຈະເອັນຈອຍໃນການເບິ່ງຄລິບ ສາມາດຄອມເມັນກັນໄດ້ເດີ ຫຼືວ່າມີຄອນເທັນດີໆທີ່ວ່າຢາກໃຫ້ເຮັດ ຄອມເມັນລົງມາໃຕ້ຄລິບເລີຍ ດຽວເຮົາຈະເຮັດຕາມ ຖ້າວ່າມີໂອກາດເນາະ.